ສຸດພູເລີຍພີ່ນ້ອງ ຈຳໜ້າຫີນພຸ້ນເລີຍນີ້ ເຫັນບໍ່? ເມືອງກໍແນວນີ້ແຫຼະ ເຈົ້າແກ່ຂ້ອຍ ຂ້ອຍແກ່ເຈົ້າ ຈຳໜ້າຫີນພຸ້ນເລີຍ. ກິນເຂົ້າຕະພຶດຕະພືແຕ່ຕອນສວຍເຊົ້ານະນີ້. ບໍ່ກິນ ກິນແນວໃດ ແນວຢາກ ຄ້າງຢູ່ນີ້ຈັກຊົ່ວໂມງ ເຈົ້າເວົ້າ ເຮົາລະບໍ່ຮູ້ ຄິດ ຮູ້ແລ້ວ ມາໄດ້ ມາໄດ້ໃນຫັ້ນ ບໍ່ມາຈັກເທື່ອ ບັດນີ້ຄ່ອຍມາທາງນີ້ເນາະ. ໂອ້ ຈຳຍາໜ້າຫີນພຸ້ນພີ່ນ້ອງ ເອົາແນວໃດ ຕັ້ງແຕ່ບ່ອນສະລິງ ຈຳໜ້າຫີນ ຕິດ ເປັນແນວນີ້ແຫຼະພີ່ນ້ອງເອີຍ ການຫາເງິນ ຢ່າຊິຈ່າຍງ່າຍ ບັນຫາລະເປັນແນວນີ້ລະ ບໍ່ແມ່ນແຕ່ເຮົາ ເຂົາກໍໄດ້ ບໍ່ແມ່ນ ມີແຕ່ລົດໃຫຍ່ ລົດພ່ວງ ລົດຕິດນຳທາງ ຂຶ້ນບໍ່ໄດ້ ຂຶ້ນພູບໍ່ໄດ້ ແກ່ຂຶ້ນ ເຂົາມີລົດແກ່ ແກ່ແຕ່ລະຄັນລະຄັນຂຶ້ນເລີຍພີ່ນ້ອງ. ພີ່ນ້ອງບໍ່ຕ້ອງມາເດີ ຍາມຝົນມາເມືອງຄຳເກີດ ແຂວງບໍລິຄຳໄຊ ມາຫຼັກ 20 ນີ້ ບໍ່ຕ້ອງມາທາງນີ້ ເຫັນລົດໃຫຍ່ມາລະເປັນແບບນີ້ແຫຼະພໍ່ແມ່ພີ່ນ້ອງ. ມັນບໍ່ແມ່ນນ້ອຍເດ້ ລົດຕິດນີ້ຫັ້ນ ເຫັນບໍ່ ໄດ້ເຂັນພາໃຫ້ເບິ່ງ. ຈຳໃສ ຈຳໜ້າຫີນພຸ້ນກ່ອນນີ້ ເຈົ້າຕິດຕາມເບິ່ງເດີ ນຳຍາຍເຂັນເດີ. ລົດຕິດເປັນແຖວພຸ້ນ ຍັງມາຢູ່ສັກໄຊ. ຈຳໜ້າຫີນພຸ້ນເລີຍ ນັ້ນເລີຍຊະ ເບິ່ງດູ ຫຼາຍຂະໜາດເລີຍພີ່ນ້ອງ. ຍັງມາຢູ່ສັກໄຊ ຕິດ ວ່າແລ້ວຍັງພຸ້ນກໍຄືດຽວ ຊິແກ່ເຮົາໝົດພີ່ນ້ອງເອີຍ ເຮັດແນວໃດຊິໝົດ ໝົດຄືນຈົນແຈ້ງພຸ້ນແຫຼະ ແກ່ຢູ່ນີ້ແຫຼະ ລົດສາມຄັນສີ່ຄັນພຸ້ນຖ້າແກ່ ແກ່ຂຶ້ນໝົດຈຸຄັນນີ້ ລົດນ້ອຍກໍພໍໄປໄດ້ ຄ່ອຍຍາດເວລາໄປ ໄປ ລົດມາແຕ່ພຸ້ນຊິຫຼີກກັນຢູ່ເລີຍ. ເຫັນບໍ່ພີ່ນ້ອງທາງຫຼັງ ເຫັນບໍ່ທາງຫຼັງ ບໍ່ເຫັນເນາະ ມັນມືດພີ່ນ້ອງ ເຫັນແຕ່ທາງໜ້ານີ້ແຫຼະ. ເທເອົາວ່າຝົນນຳບາດນີ້. ອໍ ບໍ່ແມ່ນແຕ່ດອນນີ້ເດີ ລົດຫັ້ນແຫຼະ ໂອ້ ພວກຕຳຫຼວດກໍລາດໄວ້ຢູ່ພຸ້ນກໍມີ ເຈົ້າໜ້າທີ່ລາດໄວ້ຢູ່ທາງໜ້າພຸ້ນ ເຕັມຄືມື້ເຮົາມາແລ້ວ ມື້ເຮົາກັບແລ້ວ. ເອົາ ເທົ່ານີ້ແຫຼະພີ່ນ້ອງເອີຍ ພາມາເບິ່ງລົດຕິດນີ້ ລົດປິ່ນຂວາງທາງຢູ່ ຄັນໜຶ່ງ ຄັນໜຶ່ງໄປຂັດຢູ່ພີ່ນ້ອງ.